ສະບາຍດີທຸກຄົນ, ທາງບ້ານມະມ່ອງເອລິດ ເອລິນຮ້ອງຂະໜົມອັນນີ້ວ່າຂະໜົມອົ່ວໄສ້ເນາະ. ມື້ນີ້ກໍຈະເຮັດເປັນໃບເຕີຍໄສ້ໝາກພ້າວແບບນີ້ເນາະ. ທາງບ້ານທຸກຄົນຮ້ອງວ່າຂະໜົມຫຍັງເນາະ? ຄອມເມັນບອກກັນແດ່ເດີ. ມື້ນີ້ມະມ່ອງເອລິດ ເອລິນກໍຈະໃຊ້ເປັນນ້ຳຕານໝາກພ້າວຂອງຝຣັ່ງ ແລ້ວກໍຕາມດ້ວຍເກືອລົງໄປໜ້ອຍໜຶ່ງ ແລ້ວກໍເຕີມນ້ຳລົງໄປໜ້ອຍໜຶ່ງເນາະ. ແລ້ວເຮົາກໍຈະ ຄ້ຽວໄປຈົນນ້ຳຕານຂອງເຮົາມັນເປັນສີຄາຣາເມວໜຽວໄປຊີ້ ແລ້ວເຮົາກໍຈະໃສ່ເນື້ອໝາກພ້າວລົງໄປ ແລ້ວເຮົາກໍຈະຜັດໄປຈົນວ່າໃຫ້ເນື້ອໝາກພ້າວຂອງເຮົາມັນແຫ້ງແບບຊີ້ເລີຍເນາະ. ທຸກຄົນກໍສາມາດກະປະລິມານໄດ້ເອງເລີຍເນາະ. ມື້ນີ້ບໍ່ມີສັດສ່ວນໃຫ້ເນາະ. ເຮັດໄປແລ້ວກໍຊີມເອົາເນາະ. ຜູ້ໃດມັກຫວານໜ້ອຍຫວານຫຼາຍປານໃດກໍກະໄປໄດ້ຕາມໃຈມັກເລີຍທຸກຄົນ. ແລ້ວເຮົາກໍຈະພັກໃຫ້ເຢັນ ແລ້ວເຮົາກໍຈຶ່ງຈະມາປັ້ນເນາະທຸກຄົນ. ຜູ້ໃດມັກກ້ອນນ້ອຍກ້ອນໃຫຍ່ປານໃດກໍສາມາດກະເອົາເອງໄດ້ຕາມໃຈມັກເລີຍເນາະ. ມັກອັນນ້ອຍກໍເຮັດອັນນ້ອຍ, ມັກອັນໃຫຍ່ກໍເຮັດອັນໃຫຍ່ເນາະທຸກຄົນເນາະ. ໄດ້ແລ້ວລຽບຮ້ອຍ ແລ້ວເຮົາກໍຈະໄປຕຽມແປ້ງ, ກໍຈະໃຊ້ເປັນແຕ່ແປ້ງເຂົ້າໜຽວເນາະ, ຕາມດ້ວຍນ້ຳໃບເຕີຍ. ແລ້ວເຮົາກໍຈະນວດໄປເນາະ. ຖ້າວ່າແປ້ງຂອງເຮົາມັນໜາແຂງ ເຮົາກໍເຕີມນ້ຳເຂົ້າໄປ, ຖ້າແປ້ງເຮົາແຫຼວ ເຮົາກໍເຕີມແປ້ງເຂົ້າໜຽວລົງໄປເນາະ. ບໍ່ໄດ້ເຮັດຍາກເນາະທຸກຄົນ, ເຮັດງ່າຍໆເນາະ. ຫຼັງຈາກເຮົານວດສ່ວນປະສົມເຂົ້າກັນດີແລ້ວລຽບຮ້ອຍ ເຮົາກໍຈະມາລອງປັ້ນແປ້ງເນາະ, ໃຫ້ໄດ້ປະມານນີ້ເນາະທຸກຄົນ, ບໍ່ແຂງບໍ່ແຫຼວເນາະ. ໄດ້ແລ້ວລຽບຮ້ອຍ ເຮົາກໍມາຕຽມນ້ຳມັນເພື່ອຈະໄວ້ທາໃບຕອງເນາະທຸກຄົນ. ແລ້ວບັດນີ້ເຮົາກໍຈະມາປັ້ນເນາະ, ໃສ່ແປ້ງເຕັກເປັນແຜ່ນຈັ່ງຊີ້ ແລ້ວເຮົາກໍຈະໃສ່ໄສ້ໝາກພ້າວລົງໄປຈັ່ງຊີ້ ແລ້ວກໍຈະຫຸ້ມໃຫ້ທົ່ວກັນເລີຍເນາະ. ເອົາແປ້ງຫຸ້ມໃຫ້ທົ່ວໄສ້ໝາກພ້າວ ແລ້ວກໍຄຶງໃຫ້ມັນເປັນກ້ອນກົມໆແບບຊີ້ເນາະທຸກຄົນ. ໄດ້ແລ້ວ ແລ້ວເຮົາກໍຊິ ບາງຄົນກໍຈະໄປແຊ່ນ້ຳມັນໄວ້ເນາະ ຫຼືບໍ່ຢາກແຊ່ນ້ຳມັນໄວ້ ເຮົາກໍຈະຕຽມໃບຕອງມາແບບຊີ້ ແລ້ວເຮົາກໍຈະໃສ່ນ້ຳມັນທາໃບຕອງແບບຊີ້ໃຫ້ຫຼາຍໆໜ້ອຍໜຶ່ງເນາະທຸກຄົນ. ທາໃບຕອງດ້ວຍນ້ຳມັນແບບຊີ້ເນາະ ແລ້ວເຮົາກໍຈະເຮັດເປັນຈວຍແບບຊີ້ ແລ້ວເຮົາກໍຈະໃສ່ກ້ອນຂະໜົມລົງໄປແບບຊີ້ ແລ້ວເຮົາກໍຫໍ່ໄປຕາມໃຈມັກເລີຍເນາະທຸກຄົນ. ມື້ນີ້ກໍຊິຫໍ່ແບບງ່າຍໆແບບນີ້ເນາະທຸກຄົນ ໃຫ້ມັນເປັນຮູບສາມຫຼ່ຽມແບບນີ້ເນາະທຸກຄົນ. ແລ້ວເຮົາກໍຈະພັບໃຫ້ໃບຕອງມັນແໜ້ນກັບຂະໜົມໜ້ອຍໜຶ່ງເນາະ ເພື່ອວ່າຂະໜົມຂອງເຮົາມັນຈະເປັນຮູບຊົງຈວຍແບບຊີ້ເນາະທຸກຄົນ. ໄດ້ແລ້ວລຽບຮ້ອຍແລ້ວເນາະທຸກຄົນ ເຮົາກໍຈະເອົາໄປພັກປະໄວ້ກ່ອນ. ເຮົາກໍຈະເຮັດແບບເດີມເລີຍເນາະທຸກຄົນ ຄຶງແປ້ງອອກເປັນແຜ່ນແບບຊີ້ ແລ້ວເຮົາກໍຈະໃສ່ໄສ້ໝາກພ້າວເຂົ້າໄປທາງໃນແບບເດີມເລີຍ. ບາງຄົນເຂົາເຈົ້າກໍຈະເອົາປັ້ນຫຼາຍໆເນາະ ເຂົາເຈົ້າເຮັດຫຼາຍໆເນາະ ເຂົາເຈົ້າກໍຈະປັ້ນແລ້ວໆແບບຊີ້ ແລ້ວເຂົາເຈົ້າກໍຈະເອົາໄປແຊ່ໄວ້ກັບນ້ຳມັນເນາະ ເພື່ອບໍ່ໃຫ້ແປ້ງມັນຕິດຖາດເນາະທຸກຄົນເນາະ. ອັນນີ້ເຮົາເຮັດໜ້ອຍດຽວເນາະ ກະເຮັດແລ້ວຫໍ່ໄປພ້ອມແບບຊີ້ກະແລ້ວໄວຢູ່ເນາະທຸກຄົນ ກະບໍ່ໄດ້ຍາກເນາະທຸກຄົນເນາະ. ຜູ້ໃດມີວິທີ ຫຼື ເທັກນິກທີ່ງ່າຍກວ່ານີ້ກໍເຮັດໄປເລີຍ ຕາມໃຈມັກເນາະທຸກຄົນເນາະ. ມັກສວຍມັກງາມໃດກໍຈັດໄປເລີຍ. ຫຼັງຈາກເຮົາຫໍ່ແລ້ວໆແລ້ວເນາະທຸກຄົນເນາະ ເຮົາກໍຈະໄດ້ໂສມໜ້າຕາແບບນີ້ເນາະທຸກຄົນ. ແລ້ວເຮົາກໍຈະໄປເກັບໃສ່ຊຶງກັນເລີຍເນາະທຸກຄົນເນາະ ກຽມເພື່ອທີ່ຈະໜຶ້ງ. ແລ້ວເຮົາກໍຈະໜຶ້ງໄປປະມານ 30 ນາທີ ຫາ 40 ນາທີເນາະທຸກຄົນເນາະ ຫຼືວ່າຈະໜຶ້ງໄປຈົນວ່າຂະໜົມເຮົາມັນຈະສຸກດີເລີຍເນາະ. ຕອນນີ້ກໍສຸກດີແລ້ວລຽບຮ້ອຍແລ້ວເນາະທຸກຄົນເນາະ ເຮົາກໍຈະຍົກໄປພັກປະໄວ້ໃຫ້ມັນເຢັນຕົວລົງເນາະທຸກຄົນເນາະ. ຕອນນີ້ມັນກະພັກປະໄວ້ເຢັນຕົວລົງດີແລ້ວລຽບຮ້ອຍແລ້ວເນາະທຸກຄົນເນາະ. ບັດນີ້ມາມອງເອລິດ ເອລິນກໍຊິມາໄຂໃຫ້ທຸກຄົນເບິ່ງເນາະທຸກຄົນເນາະ ວ່າທາງໃນຂອງມັນຈະເປັນໜ້າຕາແບບໃດເນາະ. ເຮົາກໍຈະໄດ້ຂະໜົມອົ່ວໄສ້ໃບເຕີຍແບບຊີ້ເລີຍທຸກຄົນ. ໜຽວໆ ນຸ້ມໆ ເນາະທຸກຄົນເນາະ. ປ້າປ້າເອລິດ ເອລິນເພິ່ນມັກ ມັກເລີຍຂະໜົມອັນນີ້ນະທຸກຄົນ. ມັກແທ້ມັກວ່າ ກິນແບບວ່າສະໃຈເລີຍເນາະ ເຮັດກິນເອງເນາະທຸກຄົນເນາະ ໜ້າແຊບຄັກ. ມື້ນີ້ກໍຈະເຮັດເປັນໄສ້ໝາກພ້າວເນາະ ເນື້ອແປ້ງກໍຈະເປັນລົດສຳຜັດກິ່ນໃບເຕີຍແບບນີ້ເລີຍທຸກຄົນ. ທາງໃນກໍຈະໄດ້ໜ້າຕາແບບນີ້ເນາະ ໜຽວດຶບດັບດີຂະໜາດ ແປ້ງນະ ໜຽວໆ ຄັກ ໜຽວນຸ້ມເນາະທຸກຄົນເນາະ ຫອມໆ ໄສ້ກໍຫອມໆ. ຜູ້ໃດມັກຫວານໜ້ອຍຫວານຫຼາຍບໍ່ໃດກະ ກະປະລິມານເອົາເອງໄດ້ຕາມໃຈມັກເລີຍເນາະທຸກຄົນເນາະ. ເຮັດງ່າຍໆເນາະທຸກຄົນເນາະ ຄິດຮອດຂະໜົມບ້ານເຮົາ ຢາກກິນຕອນໃດກະລຸກຂຶ້ນໄປເຮັດກິນຕອນນັ້ນເລີຍເນາະທຸກຄົນເນາະ. ຢູ່ຕ່າງແດນຄືຊີ້ ໂອ້ຍ ຢາກກິນຫຍັງກະໄດ້ເຮັດເອົາເອງເດີພໍ່ແມ່ພີ່ນ້ອງເອີຍ. ຄິດມາແລ້ວກະຢູ່ບ້ານເຮົາສະດວກສະບາຍເນາະທຸກຄົນເນາະ ຢາກກິນຫຍັງກະແລ່ນເລັ່ງລົດໄປຊື້ ແປັບດຽວກະໄດ້ກິນແລ້ວເນາະທຸກຄົນເນາະ. ຢູ່ພີ້ຕ້ອງເຮັດເອົາເອງໝົດທຸກຢ່າງເລີຍທຸກຄົນ. ສຳລັບຄລິບນີ້ຂໍຕົວໄປກ່ອນເດີ ໄປລະ ບາຍບາຍ.